ຮອງປະທານປະເທດ ໄດ້ຢ້ຽມຊົມຫ້ອງວາງສະແດງຮູບພາບພະທາດຫຼວງ ໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ເຊິ່ງມີຫຼາຍຮູບພາບທີ່ບົ່ງບອກເຖິງຄວາມເປັນມາອັນຍາວນານຂອງພະທາດຫຼວງທີ່ເປັນມິ່ງຂວັນຂອງປວງຊົນລາວ. ໃນຕອນຄ່ຳຂອງວັນທີ 3 ພະຈິກ 2025 ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ລົງຢ້ຽມຊົມຫ້ອງວາງສະແດງຮູບພາບພະທາດຫຼວງ ໃນງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ໂດຍມີການນຳນະຄອນຫຼວງວຽງຈັນໃຫ້ການຕ້ອນຮັບ. ງານວາງສະແດງຮູບພາບພະທາດຫຼວງ ແມ່ນໜຶ່ງໃນກິດຈະກຳທີ່ນອນໃນບຸນນະມັດສະການພະທາດຫຼວງປີນີ້ ເຊິ່ງຈັດຂຶ້ນໂດຍພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ເຊິ່ງໃນຫ້ອງວາງສະແດງໄດ້ມີຮູບພາບປະຫວັດຄວາມເປັນມາຂອງພະທາດຫຼວງໃນແຕ່ລະໄລຍະຈຳນວນ 40 ຮູບພາບ, ພ້ອມທັງໄດ້ມີການວາງສະແດງພາຂວັນບູຮານຂອງລາວ ທີ່ບົ່ງບອກເຖິງວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ເຊິ່ງການຈັດວາງສະແດງຮູບພາບດັ່ງກ່າວນີ້ຂຶ້ນ ກໍເພື່ອໃຫ້ມວນຊົນທີ່ເຂົ້າມາທ່ຽວງານບຸນນະມັດສະການພະທາດຫຼວງ ໄດ້ເຂົ້າຊົມ ແລະ ໄດ້ຮັບຮູ້ເຖິງປະຫວັດຄວາມເປັນມາຂອງພະທາດຫຼວງ ຜ່ານການບັນທຶກເປັນຮູບພາບໃຫ້ໄດ້ຊົມ, ເນື່ອງຈາກພະທາດຫຼວງເປັນປູຊະນີຍະສະຖານທີ່ເກົ່າແກ່ ແລະ ເປັນມໍລະດົກທາງດ້ານວັດທະນະທຳທາງປະຫວັດສາດຂອງຊາດ ທີ່ມີຄວາມສວຍງາມສະຫງ່າໂດດເດັ່ນ ເປັນທີ່ກ່າວຂານຂອງຜູ້ທີ່ໄດ້ພົບເຫັນ, ສ້າງຂຶ້ນໂດຍຊ່າງລາວບູຮານທີ່ມີສີມືດີເປັນພິເສດ, ມີຄຸນຄ່າທາງດ້ານປະຫວັດສາດ, ສິລະປະວັດທະນະທຳ ແລະ ທັງເປັນສະຖາປັດຕະຍະກຳສິນຂອງອານາຈັກລາວລ້ານຊ້າງ ທີ່ຈະເລີນຮຸ່ງເຮືອງຕົກມາຮອດໃນຍຸກປັດຈຸບັນນີ້ ກໍໄດ້ຮັບການປະຕິສັງຂອນໃຫ້ສວຍງາມ ສົມກັບມໍລະດົກອັນລ້ຳຄ່າ ແລະ ເປັນມິ່ງຂວັນຂອງຊາດລາວເຮົາ.